ກຄົນເນາະ, ມື້ນີ້ສົມຊາຍກໍຈະມາສອນວິທີການສ້າງ Gmail ແບບໃດໃຫ້ຖືກຕ້ອງເນາະ ປີ 2025 ເນາະ. ດຽວໄປເບິ່ງວິທີການສ້າງເລີຍເນາະ, ໄປເບິ່ງກັນເລີຍ. ໂອເຄເນາະທຸກຄົນເນາະ, ໃຫ້ເຮົາກົດຄຳວ່າກ້ອງ Gmail ເຫັນບໍ່? ກົດເຂົ້າໄປປຶບ ແລ້ວໃຫ້ເຮົາມາກົດຂີດສາມຂີດ, ກົດເຂົ້າໄປປຶບ ແລ້ວກໍໃຫ້ເຮົາມາກົດຄຳວ່າເພີ່ມບັນຊີອື່ນເນາະ, ກົດເຂົ້າໄປປຶບເນາະ, ກົດເຂົ້າມາຈະເຫັນໜ້ານີ້ເນາະ, ໃຫ້ກົດຄຳວ່າ Google ເນາະ, ກົດເຂົ້າໄປປຶບເນາະ, ມັນຈະເດ້ງມາໜ້ານີ້ເນາະ. ລໍຖ້າຈັກໜ່ອຍ, ໂອເຄ ລໍຖ້າຕວດສອບຂໍ້ມູນ. ຫຼັງຈາກນັ້ນມັນຈະເດ້ງມາໜ້ານີ້ເລີຍເນາະ. ໂອເຄ ຫຼັງຈາກນັ້ນເຮົາກົດຄຳວ່າສ້າງບັນຊີອື່ນເນາະ, ກົດເຂົ້າໄປປຶບ ແລ້ວກໍສຳລັບບັນຊີທຸລະກິດ ກົດເຂົ້າໄປເລີຍປຶບ ແລ້ວເຮົາມາໃສ່ຊື່ຂອງເຮົາເນາະ. ທຸກຄົນຊື່ແນວໃດກໍໃສ່ແບບນັ້ນເນາະ. ເຮົາໃສ່ຊື່ດຽວ ສົມຊາຍຈະໃສ່ຄຳວ່າສົມຊາຍເນາະ. ຫຼັງຈາກເຮົາໃສ່ຊື່ເຮົາແລ້ວ ແລ້ວກໍໃຫ້ເຮົາມາໃສ່ນາມສະກຸນເນາະ, ຢ່າລືມເດີ ໃສ່ນາມສະກຸນແດ່ເນາະ. ໃສ່ນາມສະກຸນປຶບ ຫຼັງຈາກໃສ່ນາມສະກຸນເປັນທີ່ຮຽບຮ້ອຍແລ້ວ ໃຫ້ທຸກຄົນກົດຄຳວ່າຖັດໄປເລີຍເນາະ. ໂອເຄເນາະ, ຕອນນີ້ສົມຊາຍຈະໃສ່ນາມສະກຸນຂອງສົມຊາຍເນາະ, ໃສ່ເນາະ, ໃສ່ເຂົ້າໄປ. ຫຼັງຈາກໃສ່ແລ້ວກົດຄຳວ່າຖັດໄປເລີຍເນາະ. ໂອເຄ ກົດຄຳວ່າຖັດໄປເລີຍ, ກົດປຶບເນາະ. ໂອເຄ ມັນຈະລໍຖ້າຈັກໜ່ອຍເນາະ, ມັນຈະໃຫ້ເຮົາມາໃສ່ວັນເດືອນປີເກີດເນາະ. ໂອເຄ ເຮົາຈະໃສ່ວັນເດືອນປີເກີດເນາະ, ສົມຊາຍໃສ່ວັນທີ ວັນເນາະ, ວັນເດືອນຂອງເຮົາເນາະ, ວັນທີ 12 ແລ້ວກະເດືອນຫຍັງເຮົາເກີດ ເດືອນຫຍັງກະໃສ່ໄປເນາະ, ມີນາຄົມກະໃສ່ເຂົ້າໄປເນາະ. ໂອເຄ ແລ້ວກະປີ 2000 ໃດເນາະ, ສຳລັບສົມຊາຍຈະໃສ່ປີ 2002 ເນາະ. ໂອເຄ ຫຼັງຈາກນັ້ນໃຫ້ເຮົາມາກົດຄຳວ່າເພດເນາະ, ເຮົາເພດຍິງກໍໃສ່ຍິງ, ເພດຊາຍກໍໃສ່ຊາຍເນາະ. ໂອເຄ ສົມຊາຍຈະກົດວ່າເພດຊາຍ, ຫຼັງຈາກນັ້ນກົດຖັດໄປເລີຍເນາະ. ໂອເຄ ລໍຖ້າຈັກໜ່ອຍ. ຕອນນີ້ໃຫ້ເຮົາມາເລືອກເນາະວ່າຈະເອົາ Gmail ແບບໃດເນາະ. ສົມຊາຍຈະເອົາໂຕທີໜຶ່ງເລີຍ, ກົດເຂົ້າໄປປຶບເນາະ, ຄຳວ່າຖັດໄປເລີຍເນາະ. ບາດນີ້ສຳຄັນເນາະ, ໃຫ້ເຮົາໃສ່ລະຫັດຜ່ານເນາະ, ໃສ່ລະຫັດຜ່ານຂອງເຮົາ. ຖ້າວ່າຜູ້ໃດບໍ່ຈື່ແມ່ນໃຫ້ຈົດໄວ້ເດີ, ລະຫັດໂຕນີ້ເປັນລະຫັດສຳຄັນເນາະ. ໂອເຄ ສົມຊາຍຈະໃສ່, ສຳລັບລະຫັດນີ້ເຮົາໃສ່ເປັນຕົວເລກແດ່ ແລ້ວກະໃສ່ເປັນໂຕພາສາອັງກິດແດ່ເນາະທຸກຄົນເນາະ. ໂອເຄ ດຽວສົມຊາຍຈະໃສ່ໃໝ່ເນາະ. ໂອເຄ ຫຼັງຈາກນັ້ນເຮົາກົດຖັດໄປເລີຍ. ໂອເຄ ໃຫ້ເຮົາມາເລືອກ Gmail ຂອງເຮົາເນາະ. ໂອເຄ ໃຫ້ເຮົາກົດຖັດໄປເລີຍເນາະ, ຖັດໄປປຶບ. ໂອເຄ ບາດນີ້ໃຫ້ເຮົາມາເລື່ອນລົງມາ ກົດຄຳວ່າຍອມຮັບເນາະ, ຍອມຮັບທຸກຢ່າງ. ໂອເຄ ກົດເຂົ້າໄປປຶບເນາະ, ລໍຖ້າຈັກໜ່ອຍເນາະ. ໂອເຄ ຫຼັງຈາກນັ້ນມັນຈະເດ້ງມາຫາໜ້ານີ້ເນາະ. ໂອເຄເນາະ, ສຳລັບບັນຊີ Gmail ຂອງເຮົາກໍສາມາດໃຊ້ງານໄດ້ເປັນປົກ